ອົາ ສະບາຍດີພີ່ນ້ອງ ມາເຈີກັນຢູ່ປະເທດລາວແລ້ວພີ່ນ້ອງ. ມື້ນີ້ມາບ້ານແລ້ວພີ່ນ້ອງ ຫາກໍຮອດປະມານ 3 ໂມງ 30 ນາທີເນາະ 3 ໂມງເຄິ່ງ. ກະມື້ນີ້ກໍມາຖາງແບບໄທ ມັນເອີ້ນວ່າສູ່ສັດ ເປັນກະສິກຳໄທເນາະ ເປັນຊັອບປິງຈາກໄທມາລາວແບບໃດເນາະ. ເຮົາກໍເລີຍໄດ້ໄປຖາມເລື່ອງກ່ຽວພັນກັບຄວາຍເນາະ ຄວາຍເອົາມາແຕ່ໄທນີ້ມາແບບໃດ ມາຈັກມື້ ຈັ່ງບໍລິສັດຈະປ່ອຍໃຫ້ ຊັອບປິງໃຫ້ເນາະ. ມັນກະໄດ້ເຂົ້າໄປຖາມ ແຕ່ວ່າກະຍາກບໍ່ ບໍ່ຍາກພີ່ນ້ອງ ມັນລະຫວ່າງສອງປະເທດນີ້ກະໃຫ້ລຸລ່ວງມັນໝົດຈັ່ງເຮັດພີ່ນ້ອງ. ຖ້າວ່າບໍ່ພົວພັນໃນສອງປະເທດລາວ ປະເທດໄທນີ້ ບໍ່ໄປເຮັດກໍໄດ້ພີ່ນ້ອງ ຄວາຍຄ້າງໂຄກແນ່ນອນເນາະ. ແຕ່ສົມມຸດວ່າຊື້ຄວາຍມາແລ້ວນີ້ ເປັນເດືອນເອົາອອກມາບໍ່ໄດ້ນີ້ ໄປກິນຫຍ້າໃສ ໄປກິນນ້ຳໃສ ເອົາລົງລ້ຽງໃສ ອັນນີ້ອັນຕະລາຍເດີພີ່ນ້ອງເດີ. ກໍຢາກຝາກພີ່ນ້ອງເຕືອນເນາະ. ບັດນີ້ມາເວົ້າເລື່ອງກ່ຽວກັບບໍລິສັດແອັບດອກລິດນີ້ເນາະ. ບໍລິສັດນີ້ເປັນຫຍັງຈັ່ງທັກທາຍຄູ່ມື້ ເປັນຫຍັງເວົ້າແອັບດອກລິດ ບອດບໍ່ໃຫ້ຊວນຄົນ ບໍ່ໃຫ້ຂາຍ ບໍ່ໃຫ້ສະຕັອກສິນຄ້າ ມີແຕ່ໂຫຼດຟຣີກິນຟຣີ. ຢາກສ້າງລາຍໄດ້ ເຂົ້າໄປໂຫຼດບອດກຸມພາເນາະ ໂຫຼດເດີພີ່ນ້ອງ. ໜ້າເຟສເຮົາກໍມີ ແອັບດອກລິດ O888 ພີ່ນ້ອງເນາະ ໂຫຼດໄດ້. ແຕ່ວ່າເຂົ້າໄປເບິ່ງບອດສອນການລະບົບການຫາເງິນແບບໃດ ໂລກອອນລາຍ ລະບົບສິນຄ້າເປັນແບບໃດ ດີແບບໃດ ກະເຂົ້າໄປເບິ່ງບອດກຸມພາເລີຍນະພີ່ນ້ອງເນາະ. ແຕ່ວ່າມື້ນີ້ກໍມາເວົ້າຄລິບຕໍ່ກັບເລື່ອງຄວາຍຫັ້ນລະ ແຕ່ວ່າມາເວົ້າເລື່ອງແອັບດອກລິດສຸດທ້າຍນະພີ່ນ້ອງເນາະ. ກໍເປັນອາຫານເສີມ ໂຫຼດສ້າງສິນຄ້າກິນຟຣີ ມັກຈັ່ງເຮັດ ບໍ່ມັກບໍ່ເປັນຫຍັງພີ່ນ້ອງ. ບໍ່ໄດ້ຊວນຄົນ ບໍ່ໄດ້ສະຕັອກສິນຄ້າ ບໍ່ໄດ້ລົງທຶນ ຊື້ກິນໄດ້ເງິນ. ແອັບດອກລິດ ລະຫັດ O888 ພີ່ນ້ອງເນາະ. ພີ່ນ້ອງ ບໍ່ວ່າຄົນລາວ ບໍ່ວ່າຄົນໄທ ຖ້າວ່າຜູ້ໃດບໍ່ຫັນເຂົ້າໃນໂລກໂຊຊຽວເນາະ ຫຼືວ່າເຂົ້າມອງເບິ່ງໂລກໂຊຊຽວ ປ່ຽນແປງຊີວິດຍາກພີ່ນ້ອງ. ແຕ່ວ່າຢາກໃຫ້ມັນຄືສະໄໝແຕ່ພໍ່ແຕ່ແມ່ ມັນເກີນໄປແລ້ວພີ່ນ້ອງ ມັນເກີນໄປແລ້ວ. ເປັນຫຍັງວ່າແນວນັ້ນ ໂລກໂຊຊຽວ ຂະໜາດຫຸ້ນເນາະ ຫຸ້ນນີ້ກໍຍັງເຮັດໃຫ້ມີລູກໄດ້ ຜູ້ຊາຍນອນນຳຫຸ້ນກໍຍັງເກີດມາເປັນລູກໄດ້ ຈັກໜ້ອຍເກີດຂຶ້ນມີພີ່ນ້ອງ. ເປັນຫຍັງຄົນ ມະນຸດເຮັດ ຄົນເຮັດພີ່ນ້ອງ ມັນຈະເປັນແນວນັ້ນເນາະ. ຝາກເດີພີ່ນ້ອງເດີ ວ່າຕິດຕາມເບິ່ງວ່າແອັບດອກລິດ ກ່ຽວແກ່ກັບອາຫານເສີມເປັນແບບໃດ ຟັງບອດກຸມພາເນາະ ຊິໂພສຄລິບອອກໄປ. ມື້ນີ້ກໍລາພີ່ນ້ອງໄປກ່ອນນະພີ່ນ້ອງ ຮອດລາວແລ້ວ ມາເຮັດຄລິບຢູ່ໃນເຮືອນ. ສະບາຍດີພີ່ນ້ອງ.